ສະບາຍດີ ແລ້ວກໍສະຫວັດດີໝູ່ເພື່ອນໝູ່ທຸກຄົນນະຮະ. ກໍສຳລັບຄລິບນີ້ຂ້ອຍຈະມາແນະນຳວິທີການປົດລັອກ Oppo ເນາະ, ປົດລັອກ Gmail ເນາະ. ຕົວນີ້ເປັນ Oppo A5 Pro ເນາະ. ເຊິ່ງວ່າ Oppo ທຸກລຸ້ນ ເກືອບໝົດທຸກລຸ້ນກັນເລີຍເນາະ ທີ່ເປັນ Android 15 ແລະ ColorOS 15 ເນາະ ກະໃຊ້ຫຼັກການດຽວກັນເນາະ. ກ່ອນອື່ນໃຫ້ເຮົາກົດດາວ 899 ເນາະ ສີ່ຫຼ່ຽມ ແລ້ວກໍມັນຈະເດ້ງເຂົ້າໜ້ານີ້ເນາະ. ຫຼັງຈາກນັ້ນໄປທີ່ Camera Test ເນາະ. ຫຼັງຈາກນັ້ນກົດຖ່າຍຮູບອີກບາດໜຶ່ງ. ທີນີ້ໂທລະສັບຂອງເຮົາເນາະ ກໍຈະທຳການຖ່າຍຮູບມາໜຶ່ງພາບເນາະ. ກົດເບິ່ງຮູບ ຫຼັງຈາກນັ້ນໄປທີ່ແຊເນາະ, ໄປທີ່ Google ເນາະ. ຫຼັງຈາກນັ້ນໃຫ້ເຮົາເວົ້າວ່າ Open Setting ເນາະ ຫຼືວ່າຈະເວົ້າແນວໃດກໍໄດ້ເນາະ. ຊອກເບິ່ງໂຕທີ່ມີຮູບພາບແບບນີ້ເນາະ, ກົດເຂົ້າໄປ. ຫຼັງຈາກນັ້ນໄປທີ່ເຊບ ໄປທີ່ເຊບຕົວນີ້ເນາະ, ແລ້ວໃຫ້ເຮົາໄປພິມຢູ່ນີ້ເນາະ, ເສີດເນາະ, ເສີດຄຳວ່າ VNROM ເນາະ, ຕົວ V ຕົວ N ຕົວ R ຕົວ O ຕົວ M ເນາະ, VNROM ເນາະ, ກົດເຂົ້າໄປ. ຫຼັງຈາກນັ້ນໄປທີ່ Setting ເນາະ ຫຼືວ່າການຕັ້ງຄ່າ, ເລື່ອນລົງມາຫາຄຳວ່າ Home Screen ເນາະ, ແລ້ວກໍ Lock Screen ເນາະ, ໄປທີ່ຕົວນີ້ເນາະ, ມັນຈະມີຮູບ 4x6 ຕົວນີ້ເນາະ. ຫຼັງຈາກນັ້ນເລື່ອນມາເນາະ ໄປທີ່ Oppo Clone Phone ເນາະ ຫຼືວ່າຈະເປັນການຄັດລອກຂໍ້ມູນຂອງໂທລະສັບອີກໜ່ວຍໜຶ່ງເນາະ, ກະຄືໃຫ້ເຮົາຊອກຫາໂທລະສັບອີກໜ່ວຍໜຶ່ງມາເນາະ. ຫຼັງຈາກນັ້ນກົດ Connect Wi-Fi ເນາະ. ໃຈເຢັນໆເນາະ, ຄລິບນີ້ຈະເປັນຄລິບທີ່ລະອຽດເນາະ ໃນການໄປປົດລັອກ Oppo Android 15 ເນາະ ຫຼືວ່າຈະເປັນ Oppo ລຸ້ນໃໝ່ເນາະ, Oppo ແລ້ວມີ OnePlus ເນາະ ກໍຈະໃຊ້ຫຼັກການດຽວກັນເນາະ. ໄປທີ່ແອັບ Market ເນາະ, ຈະເປັນແອັບ Store ຂອງພວກ Oppo ເນາະ. ຖ້າເປັນ Android ທົ່ວໄປ ເຮົາຈະໄປທີ່ Google Play ເນາະ ໄປດາວໂຫຼດ Oppo Clone Phone ເນາະ. ຖ້າມັນບໍ່ມີແບບໂຕສີຟ້າໂຕນັ້ນເນາະ, ເຮົາກະໄປໂຫຼດໂຕສີແດງໂຕນີ້ກະໄດ້ຄືກັນເນາະ ໂຕນີ້. ຫຼັງຈາກມັນດາວໂຫຼດສຳເລັດເສັດສິ້ນເນາະ ແລ້ວມັນຈະທຳການຕິດຕັ້ງແອັບພລິເຄຊັນລົງເຄື່ອງນະຮະ. ຫຼັງຈາກນັ້ນກົດເປີດເນາະ ແລ້ວໄປອະນຸຍາດແອັບໃຫ້ມັນສາມາດເຂົ້າເຖິງສິດທິຕ່າງໆເນາະ ເພື່ອທີ່ຈະໄປໂຄລນແອັບເນາະ. ມັນບອກໃຫ້ໂຍກສະວິດ ເຮົາກະທຳການໂຍກເນາະ. ຫຼັງຈາກນັ້ນກົດອະນຸຍາດເນາະ, ອະນຸຍາດເພື່ອໃຫ້ມັນສາມາດທີ່ຈະເຂົ້າເຖິງຕຳແໜ່ງ ຫຼືວ່າກອງຖ່າຍຮູບຕ່າງໆເນາະ. ຫຼັງຈາກນັ້ນເອົາໄປສະແກນໂທລະສັບທີ່ວ່າຕິດລັອກນະຮະ. ຫຼັງຈາກເຮົາສະແກນ ໂທລະສັບກໍຈະທຳການຄອນເນັກກັນ ຫຼືວ່າເຊື່ອມຕໍ່ກັນນັ້ນເອງຮະ. ເລືອກໄປທີ່ຂໍ້ມູນແອັບ, ຫຼັງຈາກນັ້ນກົດເລືອກແອັບໃດແອັບໜຶ່ງເນາະ ແລ້ວທຳການໂຄລນ. ຫຼັງຈາກນັ້ນໂທລະສັບກໍຈະທຳການຍ້າຍຂໍ້ມູນເນາະ ໄປອີກໂທລະສັບທີ່ລັອກນັ້ນເອງນະຮະ. ແລ້ວກໍໃຫ້ທຸກຄົນທຳການລໍເນາະ, ລໍຈົນກວ່າມັນຈະ ດຽວຂ້ອຍລອງຄລິກເຂົ້າບ່ອນນີ້ເບິ່ງເນາະ. ໂຕນີ້ສຳເລັດແລ້ວເນາະ, ກົດໄປທີ່ຣີຊຳ. ຫຼັງຈາກນັ້ນໄປເຊັດອັບຄ່າຕ່າງໆເນາະ. ຖ້າມັນຍັງຂຶ້ນຮູບກະແຈຢູ່ດ້ານເທິງຫັ້ນ ສະແດງວ່າຍັງລັອກເນາະ, ແຕ່ຖ້າເຮົາປົດລັອກສຳເລັດເສັດສິ້ນເນາະ ມັນຈະບໍ່ຂຶ້ນຮູບກະແຈທາງດ້ານເທິງນີ້ເນາະ. ພຽງເທົ່ານີ້ເນາະ ກໍຈະເປັນການເສັດສິ້ນເນາະ ສຳລັບການໄປປົດລັອກ Oppo Realme OnePlus ທີ່ເປັນ Android 15 ເນາະ.